ການເທຣດມີຄວາມສ່ຽງແບບໃດ? ການເທຣດແມ່ນການຊື້ຂາຍສິນຊັບເພື່ອຫາກຳໄລ, ແຕ່ກໍມີຄວາມສ່ຽງຫຼາຍ ເຊັ່ນ ໜຶ່ງ ຄວາມຜັນຜວນຂອງລາຄາ. ລາຄາສາມາດຂຶ້ນລົງໄວ, ອາດຂາດທຶນໄດ້ໃນເວລາສັ້ນ. ສອງ ຄວາມສ່ຽງດ້ານອາລົມ. ຄົນສ່ວນໃຫຍ່ແພ້ເພາະຄວາມຢາກ ແລະ ຄວາມກົວ, ຊື້ຕາມອາລົມ ຫຼື revenge trade. ສາມ ບໍ່ມີແຜນການຈັດການເງິນ, ໃຊ້ລັອດໃຫຍ່ເກີນໄປ, ບໍ່ຕັ້ງ stop loss. ສີ່ ຄວາມສ່ຽງຈາກສະແກມ, ແພລດຟອມປອມ, ກຸ່ມຊວນລົງທຶນປອມ. ເປັນຫຍັງຄົນຈຶ່ງເລືອກເທຣດຄຣິບໂຕ? ໜຶ່ງ ຕະຫຼາດເປີດ 24 ຊົ່ວໂມງ, ເທຣດໄດ້ທຸກເວລາ, ເໝາະກັບຄົນເຮັດວຽກປະຈຳ. ສອງ ຄວາມຜັນຜວນສູງ, ມີໂອກາດໄດ້ກຳໄລໄວ, ແຕ່ກໍສ່ຽງສູງເຊັ່ນກັນ. ສາມ ເລີ່ມຕົ້ນໄດ້ດ້ວຍທຶນນ້ອຍ, ບາງແພລດຟອມເລີ່ມໄດ້ບໍ່ເຖິງ 10 ໂດລາ. ສີ່ ມີເຕັກໂນໂລຢີໃໝ່, ບລັອກເຊນ, ເວັບທຣີ. ການເທຣດສາມາດເປັນອາຊີບໄດ້ບໍ່? ໄດ້, ແຕ່ບໍ່ງ່າຍ. ຄົນທີ່ເຮັດເປັນອາຊີບຈະມີ ລະບົບການເທຣດ, ວິໄນ, ການຄວບຄຸມອາລົມ, ການບໍລິຫານຄວາມສ່ຽງ. ຄວາມຈິງ, ຊ່ວງແລກຄົນສ່ວນໃຫຍ່ຂາດທຶນ, ຕ້ອງຮຽນຮູ້ຫຼາຍເດືອນ ຫຼື ຫຼາຍປີ. ບໍ່ຄວນຄາດຫວັງລວຍໄວ.